ໂທ້ ສັບຕີນບໍ່? ໂອ້ ໂຕຕຳເຂົ້ານີ້ບໍ່? ພຸ້ນພີ່ນ້ອງ ໂອ້ ທາງນັ້ນກໍແມ່ນໝົດໄດ໋ນັ້ນໄດ໋. ນີ້ຄືກຳລັງເຄິ່ງຢູ່ ເຄິ່ງ ຂາຍນ້ຳມັນແອັດຊັງ ນ້ຳມັນກະຊວນໄດ໋ນີ້. ອັນນີ້ແອັດ ຊ້ອນປາ ຊ້ອນປູຊ້ອນປາເນາະ. ຍັງງາມຄືເກົ່າເນາະ. ບໍ່ງາມ. ກິນເຂົ້າກັບຫຍັງຄືງາມ? ຂ້ອຍກໍຕອບ ສົມມຸດວ່າຂ້ອຍຕອບວ່າກິນເຂົ້າກັບຜົວເດ້. ບໍ່ມີ. ຫຼິ້ນຂີ່ໂລດແລ້ວນີ້ ທາງນີ້. ໂທ້ ລົງມາເລີຍ. ຮະ? ໂອ້ ຍາກເດ້ ຍາກຄືກັນ. ໄປ ໄປ. ໂທ້ ໂອ້ ລຳບາກແລ້ວ. ຫຼໍ່ແທ້ໆ ແທ້ໆ ໂທ້ ເອົາລະ ໂທ້ ມື່ນອີ່ຫຼີ. ຟ້າວເດີ ເອົາບໍ່ໄດ້ເລີຍນີ້ ຫາບໍ່ເຈາະກ່ອນ. ໂອ້ ຕາຍດອກອັນນີ້. ຖ່າຍຮູບ ຖ່າຍຮູບ. ນີ້ບໍ່ທາງ ລຳບາກບໍ່? ແປັບໜຶ່ງ ສຸດຍອດ. ເອົາ ໂອ້ຍ ທາງໄປບ້ານຜູ້ສາວ. ເອົາ ໜຶ່ງ ສອງ ສາມ. ປານນັ້ນຄ່າດອງແພງເນາະ. ໂອ້ຍ ຕາຍໂລດແບບນີ້. ບໍ່ຢາກນຶກສະພາບເສັ້ນທາງ ພີ່ນ້ອງເອີຍ. ພຸ້ນ ຫງາຍທ້ອງປະງ່າງເລີຍ. ມັນທັບຕີນຕິ ທັບຕີນບໍ່? ເອົາແລ້ວ ໄດ້ບໍ່? ເບິ່ງມາ. ໂອ້ຍ ໂທ້ແວ່ນ ມາ ໝອກກ່ອນ ໝອກກ່ອນ. ໂອເຄ ເອົາຂຶ້ນມານີ້ ເອົາເຂົ້າຂຶ້ນກ່ອນ. ໂອ້ຍ ລຳບາກຊິເນາະ. ຄ້ຳ ຂາຄ້ຳ ຂາຄ້ຳ. ນ້ຳມັນຂິວເດ້ວະ ຂິວຕົວະເລີຍ. ທັບແຂງເຕັງທີ່ໄດ໋. ເຈັບຕິ? ເນາະ ຄັບ ໄດ້ບໍ່? ໂອ້ຍ ຕາຍໂລດໄປ ສະພາບເສັ້ນທາງ ພີ່ນ້ອງເອີຍ. ຕາຍຄໍລໍ ໂອ້ຍ ປານນັ້ນຕັ້ງຄ່າດອງ 40 50 ລ້ານ. ສະເປະສະປະ ເບິ່ງເສັ້ນທາງນີ້ ພີ່ນ້ອງເອີຍ. ໂອ້ຍ ຢ່າເຮັດຄ່າດອງແພງເລີຍເດີ ສາວເມືອງບົວລະພາເດີ. ນີ້ຄືວິຖີຊີວິດໃນລະຫວ່າງເສັ້ນທາງການເດີນທາງພີ່ນ້ອງເນາະ. ເຫັນສາວລາວບ້ານປ່າອາບນ້ຳ ເຢັນສະບາຍເລີຍພີ່ນ້ອງເອີຍ ພຸ້ນ. ແຕ່ກ່ອນນີ້ນ້ຳນີ້ຈະບໍ່ຫຼາຍປານນີ້ ອັນນີ້ນ້ຳເຕັມເລີຍ. ບັນຍາກາດ ລະເບີດສະແງດມາ. ສາວຜູ້ໄທບໍ່? ຜູ້ໄທເດ້ເນາະ. ຜູ້ໂນ້ ລົດລົງມາລ້າງນີ້ເລີຍ. ນີ້ ຜູ້ໄທແນ່ ລາວເທິງແນ່ ລາວເທິງແນ່ ຜູ້ໄທແນ່ເນາະ. ປົນກັນ ປົນດຽວ. ໂອ້ ນີ້ຊື້ນ້ຳອອກຮູມາຈາກນີ້ໄດ໋ພີ່ນ້ອງ. ນີ້ຢູ່ເທິງນີ້ຈະມີນ້ຳລະ ອອກບໍ່ ອອກຮູ ອອກຖ້ຳ. ປິ່ນໜ້າມາພີ້ນາ. ໂອ້ ບໍ່ປິ່ນໜ້າມາອີກ ບໍ່ປິ່ນໜ້າມາ ບໍ່ເມືອໄດ໋ນີ້ໄດ໋. ວິຖີຊີວິດຍາມແລງພີ່ນ້ອງ. ໂອ້ ງົວຄວາຍເພິ່ນກຳລັງມາແຕ່ຫາກິນຫຍ້າພີ່ນ້ອງ. ກາບທັກທາຍສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວ ກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ໃນລະຫວ່າງເສັ້ນທາງການເດີນທາງອອກຈາກບ້ານໃໝ່ເນາະ ກໍຄືບ້ານຂອງນາງເອກອາລິດ ຂວັນໃຈໜຸ່ມໄທ ແລະ ຕອນນີ້ເຮົາເດີນທາງມາຮອດບ້ານວັງເງືອກພີ່ນ້ອງເນາະ ກໍຂຶ້ນກັບເມືອງບົວລະພາ ແຂວງຄຳມ່ວນ ເຊິ່ງເປັນໝູ່ບ້ານຊົນເຜົ່າບຣູ ມີເຮືອນຢູ່ສອງຫຼັງພີ່ນ້ອງເນາະ. ນີ້ ມີຫຼັງນີ້ກັບຫຼັງນີ້. ບັນຍາກາດຕອນຟ້າຫຼັງຝົນພີ່ນ້ອງເນາະ ຫຼັງຈາກຝົນຕົກເຊົາ ພໍດີເຮົາເຫັນພໍ່ເຖົ້າເພິ່ນກຳລັງ ຈັກກຳລັງເຮັດອີ່ສັງເນາະ ກຳລັງສານກະຕ່າກະຫຍັງບໍ ກໍເລີຍວ່າມາແວະສຳພາດພໍ່ເຖົ້າເພິ່ນເນາະ. ໂອ້ ອັນນີ້ເຮືອນພໍ່ເຖົ້າພຸ້ນນະ. ສະບາຍດີພໍ່ເຖົ້າ. ເຈົ້າ ລູກຫຼານ ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງ. ກຳລັງເຮັດອີ່ສັງນີ້ ສານອີ່ຫຍັງອັນນີ້? ສານເຮັດກະຍັງ. ໂອ້ ເຮັດກະຍັງ. ນີ້ເຮັດບຸງ. ໂອ້ ອັນນີ້ເຮັດກະບຸງ. ໂອ້ ສານໄວ້ໄປຮູດເຂົ້ານີ້ບໍ? ນີ້ພີ່ນ້ອງ ເພິ່ນກຳລັງສານໄປຮູດເຂົ້າ ຮູດນ້ຳເນາະ. ອັນນີ້ແມ່ນໄມ້ອີ່ຫຍັງທີ່ເຈົ້າເຮັດນີ້ ໃຊ້ເຮັດນີ້? ອັນນີ້ໄມ້ຫໍ່ເຂົ້າຫັ້ນ. ຮະ? ໄມ້ຫໍ່ເຂົ້າຫັ້ນ. ໄມ້ຫໍ່ເຂົ້າ. ໂອ້ ຕອກມັນຫັ້ນ. ຕອກນີ້ໄດ໋. ໂອ້ ໄມ້ທີ່ເຂົາເຈົ້າເອົາຫໍ່ເຂົ້ານັ້ນ. ນີ້ພີ່ນ້ອງ ໂຕທີ່ມັນເປັນກ້ານນັ້ນເນາະ ຄືລັກສະນະຄືກ້ານໃບອີ່ຫຍັງເນາະ ອັນນີ້ເນາະ. ເຮົາກໍບໍ່ຈັກ ຄົນບໍ່ໄທ. ນີ້ລະເອົາອັນ ລະເອົາກ້ານມັນມານຳ ມາເຫຼົາ. ສານພ້ອມໄດ໋ພໍ່ເຖົ້າເອີຍ ສານພ້ອມ. ຢາກເຫັນເຈົ້າສານນັ້ນ. ໂດຍ ໂດຍ. ຕະໃຫ້ເບິ່ງເລີຍ. ໂດຍ. ນີ້ ອັນນີ້ຄືສີໄມ້ລາຍມືພໍ່ເຖົ້າເພິ່ນເຮັດສູ່ເບິ່ງເນາະ. ອັນນີ້ເອີ້ນວ່າກະບຸງບໍ່? ເຈົ້າເອີ້ນວ່າກະບຸງເນາະນີ້ເນາະ. ບຸງ ບຸງຕຳເຂົ້າ ບຸງໃສ່ເຂົ້າ. ໂອ້ ໂຕຕຳເຂົ້ານີ້ບໍ່? ພຸ້ນພີ່ນ້ອງ ພຸ້ນ ທາງນັ້ນກໍແມ່ນໝົດໄດ໋ນັ້ນໄດ໋. ໂອ້ ໂຕນັ້ນແລ້ວແລ້ວແມ່ນບໍ່? ໂຕນັ້ນ ແລ້ວໂຕນີ້. ໂອ້ ໂຕນີ້ແລ້ວກໍໂຕນັ້ນ. ໂດຍ ອີພໍ່ເຮັດນີ້ ເຮັດຂາຍບໍ່? ເຮັດຂາຍ. ເຮັດຂາຍ. ໂອ້ ຂາຍນີ້ຂາຍເປັນອັນບໍ່? ຂາຍ ຫຼືວ່າຂາຍເປັນຄູ່? ເປັນຄູ່ ຄູ່ລະແສນ. ໂອ້ ຄູ່ລະແສນກີບ. ສະແດງວ່າອັນໜຶ່ງ 50 ພັນ. ໂອ້ ກໍພໍຊື້ຢູ່ໄດ໋ລະພີ່ນ້ອງເອີຍ. ອັນນີ້ນີ້ເຮັດກໍຄືກໍ່ນີ້. ເຮັດກະຍັງ ອັນນີ້ກະຍັງຄືກັນບໍ່? ກະຍັງຮູດເຂົ້າ ໂຕນີ້ເປັນກະບຸງ. ກະຍັງ ຕາຍັງ ຕາຍັງ ຕາຍັງ. ອັນນີ້ເດ້ ກະບຸງນີ້ວ່າແນວໃດ ກະບຸງນີ້? ອັນນັ້ນຈະບຸງເບຣກ. ບຸງເບຣກ. ເຈາະບຸງເບຣກ. ບຸງເບຣກ ບຸງເບຣກ. ກະບຸງຮາກ ກະບຸງຮາກໂຕນີ້ເນາະ. ເພິ່ນເອົາໄມ້ອັນ ໄມ້ໂຕທີ່ເຂົາເຈົ້າອັນນັ້ນຫັ້ນເດ້ ເອົາໃບມັນມາຫໍ່ເຂົ້າຫໍ່ຫຍັງຫັ້ນເດ້. ໃບມັນ ມັນຫຍັງ ລຸງບໍ່? ລຸງແທ້ ລຸງ ລຸງ ໄມ້ຂ່າ ໄມ້ຂ່າເນາະ. ລຸງ ລຸງ. ໂຕນີ້ເຮັດກະບຸງ. ນີ້ເຮັດກະບຸງ ກະບຸງຫາບ. ກະບຸງຫາບ. ໂອ້ ແຖວນີ້ກໍຍັງຫາບຄ້ອນແບບດຽວກັບຜູ້ໄທເນາະ. ໂດຍ ເຮັດໃຊ້ພ້ອມ ເຮັດຂາຍພ້ອມເນາະ. ໃຜຖາມຊື້ກໍຂາຍ. ຫຼາຍໄປເລີຍນີ້ ສານຫຼາຍສາມ. ສາມນີ້ກໍບໍ່ໄດ້. ສາມນີ້ສອງ ນີ້ລະສາມ. ໂອ້ ໂຕເທິງນີ້ສາມ. ໂຕລຸ່ມນະສອງ ສອງ. ມື້ໜຶ່ງນີ້ສານໄດ້ຈັກອັນພໍ່ເຖົ້າ? ໂອ້ ສອງສາມພຸ້ນເອີຍ. ສອງສາມໜ່ວຍ. ໂອ້ ປະມານສາມໜ່ວຍເນາະ. ປະມານສາມໜ່ວຍໄດ້ອັນນີ້ພີ່ນ້ອງເອີຍ. ອັນນີ້ບ້ານເຮົາເອີ້ນໄຜ່ ໄຜ່ເຕາະສາມເສັ້ນ. ອັນນີ້ສ່ວນຫຼາຍ ໃຫ້ເອີ້ນໄປ. ໄປ. ສ່ວນຫຼາຍມີແຕ່ຜູ້ຊາຍເນາະເຮັດນີ້ເນາະ. ຜູ້ຍິງກໍເຮັດທັງໝົດ. ໝົດທັງມວນບໍ່? ມັນເລີຍຂີ້ຄ້ານເຮັດ ຜູ້ຍິງ. ຂີ້ຄ້ານເນາະ. ວຽກຈັ່ງຊີ້ລະແມ່ນວຽກຜູ້ຊາຍ. ໂດຍ. ຫາບເຂົ້າຫາໜໍ່ໄມ້ລະແມ່ນເຂົາ. ຫາບເຂົ້າຫາໜໍ່ໄມ້ ເຮັດຢູ່ເຮັດກິນເນາະ. ຈັ່ງນັ້ນຜູ້ຍິງ ເສຍຫຍ້າຊີ້ເນາະ. ຕ່າງກັນພີ່ນ້ອງ. ໂອ້ ດັງໄຟ ອູດຫີນອູດຍຸງ ຄວັນຕົວ ໂອ້ ຍຸງ ອ້າຍ ບໍ່ດັງ ບໍ່ດັງພັນຍຸງເນາະ. ຍາມນີ້ຫີນຫຼາຍ ຍຸງຫຼາຍຍາມນີ້ ກາງຄືນ. ໂດຍ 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 ອ້າວ ຂອບໃຈຫຼາຍໆເດີພໍ່ເຖົ້າເດີ ທີ່ໃຫ້ຄວາມຮູ້ ຢູ່ດີມີແຮງເດີ. ຢູ່ດີມີແຮງ ໂດຍ ໂດຍ ລ່ຳລວຍ ລ່ຳລວຍ ສຸຂະພາບແຂງແຮງ. ອ້າວ ເຮັດຜະເລີວ່າຜ່າທາງມື້ນີ້ ບໍ່ມີອັນນັ້ນບໍ່? ໂອ້ ບໍ່ມີອັນຈັກເນາະ. ແລ້ວຜ່າທາງເອງເລີຍພີ່ນ້ອງເອີຍ ພຸ້ນ ທາງມາແຕ່ພຸ້ນເລີຍ. ແມ່ນ ທາງຜູ້ດຽວເລີຍບໍ່? ທາງຜູ້ດຽວເລີຍ ແຕ່ວານນີ້ທາງ. ສວນເຈົ້າໝົດບໍ່ນີ້? ແມ່ນລະ. ປາໂຕ ຄືມາກວ້າງຄັກແທ້ສວນເຈົ້າ. ຈັກເຮັກຕານີ້ບ່າວ? 3 ເຮັກຕາປາຍ. ປາໂຕ 3 ເຮັກຕາປາຍ ໄຖໝົດເລີຍ? ແມ່ນ ໄຖຍົກລ່ອງໝົດເລີຍ. ໂອ້ ເຮັດຈັກປີແລ້ວນີ້? 6 ປີແລ້ວ. 6 ປີແລ້ວ ຍັງງາມສ່ຳນີ້ເນາະ. ແຕ່ລະປີໄດ້ຫຼາຍບໍ່? ໂອ້ ໄດ້ພໍໃຊ້ຫັ້ນແຫຼະ. ໄດ້ບໍ່ ຮອດ 100 ບໍ່? ໄດ້ເອີຍ. ໂອ້ ລະດັບ 100 ລ້ານເນາະ. ໄດ້. 3 ປີ 300 ລ້ານພີ່ນ້ອງ. ບາງເທື່ອກໍກວ່າ ບາງທີກໍກວ່າເນາະ. ນີ້ພີ່ນ້ອງ ຄຸ້ມໄດ້ 3 ເຮັກຕາເນາະ ເຂົາເຈົ້າເຮັດນີ້ ຖືວ່າດິນດຳນ້ຳຊຸ່ມແຮງອີ່ຫຼີພີ່ນ້ອງ. ອັນນີ້ຊາວບ້ານເພິ່ນກຳລັງພາກັນມາຖາງ. ເຮັດກັບເມຍບໍ່? ເຮັດກັບຄອບຄົວ? ເຮັດກັບພໍ່ກັບແມ່ ຍັງບໍ່ໄດ້ເມຍເທື່ອເລີຍ. ຍັງໂສດຢູ່. ແມ່ນ. ເປັນໜຸ່ມໂສດພີ່ນ້ອງເນາະ. ຢູ່ບ້ານເລີເຈົ້າ? ບ້ານນີ້ ບ້ານເງືອກນີ້ແຫຼະ. ຢູ່ບ້ານເງືອກນີ້. ແມ່ນແຫຼະ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ນີ້ເພິ່ນມີຊັບສົມບັດຫຼາຍເດ້ພີ່ນ້ອງເອີຍ ນີ້ເດ້. ຍັງເປັນບ່າວໂສດອີກ ຍັງບໍ່ທັນມີລູກມີເມຍນີ້. ໃຜໄດ້ມາຢູ່ເຂດນີ້ກໍຖືວ່າສະບາຍເລີຍເດ້ພີ່ນ້ອງເອີຍ. ນີ້ມາເຮັດໄຮ່ເຮັດສວນນີ້ ບໍ່ວ່າຈະປູກມັນ ຕໍ່ໄປນີ້ຢາກປູກຢາງພາລາ ຢາກປູກຢາງໂບງ ຢາກປູກໄມ້ວິກບໍ່ ຫຼືວ່າປູກກາເຟນີ້ກໍສະບາຍເລີຍຕໍ່ໜ້າໄປເນາະ. ມີແຜນຢູ່ບໍ່ ຕໍ່ໄປຊິປູກອີກສັງ? ກໍມີຫັ້ນແຫຼະ ພໍ່ເວົ້າເບິ່ງປີໜ້າປີຮືວ່າຊິປູກຢາງບໍ່. ໂອ້ ຄັກແຫຼະ ຄັກແຫຼະ. ຖືວ່າຖ້າເຈົ້າຫາເງິນໄດ້ຫຼາຍໆແລ້ວມາລົງທຶນປູກຢາງອີກເນາະ. ສະບາຍ ບາດນີ້ເຈົ້າເອົາເມຍມາແລ້ວກໍໄດ້ກຣີດຢາງ. ອ້າວ ໄປກ່ອນເດີ. ໂດຍ ຂອບໃຈຫຼາຍໆ. ມັນຊວນ ໂອ້ ເຮັດຫຍັງນີ້? ລ້ຽງງົວ. ໂອ້ ມາລ້ຽງງົວເນາະ. ງົວນີ້ວ່າແນວໃດ? ຕະແກງ ອັນເຕາະ ອັນເຕາະເນາະ. ອັນເຕາະ ອັນເຕາະລະງົວເນາະ. ທາງມັງກອງທາງພຸ້ນແຫຼະຕະແກງ. ແພງແຕ່ຄົນນະ. ທາງນີ້ລະອັນເຕາະ ອັນເຕາະ. ໂອ້ ອັນນີ້ກຳລັງເຄິ່ງຫ້ຳເນາະ. ເຄິ່ງຫ້ຳມັນເຈມ ເຈມອະລິ ເຈມຣວຍ ອະລຶ ອັນນີ້ເນາະ. ອະລຶກ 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 ເຈມອະລິ ອະລຶກ ເຈມອະລິ ພີ່ນ້ອງເນາະ. ນີ້ ຫ້ຳກຳລັງເຄິ່ງເດີພີ່ນ້ອງ. ອັນນີ້ເດ້ ຫ້ຳຕ້ອງເຄິ່ງເອົາຫ້ຳມັນອ່ອນເນາະ ເພື່ອຈະມາເກືອໝູ ແລ້ວກໍເກືອເປັດເກືອໄກ່ຂອງເພິ່ນນັ້ນນີ້ເດ້ພີ່ນ້ອງ. ນີ້ເພິ່ນກຳລັງເຄິ່ງຢູ່ ເຄິ່ງກໍຕ້ອງເຄິ່ງໃສ່ສະວິງເນາະ. ໃສ່ສະວິງ ໃສ່ແຍງພີ່ນ້ອງເອີຍ ໃຫ້ມັນລອດຜ່ານ. ມາໂຕນີ້ໄດ້ຖິ້ມບໍ່? ຖິ້ມເລີຍ. ເອົາແຕ່ໂຕອ່ອນມັນເນາະ. ເອົາໂຕອ່ອນ. ໂອ້ ໂຕອ່ອນມັນລະເອົາ ໂຕແກ່ມັນລະຖິ້ມ. ອັນນີ້ຫ້ຳມັນຕຳເອົາບໍ່ ຫຼືວ່າຫ້ຳເຮົາສີ? ສີເອົາ ສີເອົາເນາະ. ໂອ້ ສະບາຍເດີເຈົ້າບັດນີ້ເນາະ ບໍ່ໄດ້ຕຳຄືແຕ່ກ່ອນເນາະ. ແຕ່ກ່ອນອີ່ແມ່ຕຳແມ່ນບໍ່? ຕຳເອົາ. ແຕ່ກ່ອນລະຕຳ. ຈັກປີແລ້ວບໍ່ໄດ້ຕຳນີ້? 3 ປີ 4 ປີ 3 4 ປີແລ້ວ. ສະບາຍແລ້ວບັດນີ້ເນາະ. ສະບາຍອະ. ໂຮງສີສຽບໄຟຟ້າບໍ່ ຫຼືວ່າໂຮງສີໃສ່ນ້ຳມັນ? ສຽບໄຟຟ້າ. ໂອ້ ຄັກເອີຍ ແມ່ນສຽບໄຟຟ້າເນາະ. ມີແຕ່ຫາເງິນມາເສຍຄ່າໄຟບັດນີ້ເນາະ. ຫາເງິນເລີຍ. ເອົາຂີ້ຖອກແລ້ວບໍ່ນີ້? ຂາຍໝູນັ້ນນະ. ເອົາເດີ. ເອົາຕາມສະບາຍ. ນີ້ຖິ້ມໄດ້ພີ່ນ້ອງ ນີ້ມີແຕ່ໃຫ້ໄກ່ໃຫ້ເປັດມາກິນຢູ່ນີ້. ອັນນີ້ເຂົາເອີ້ນວ່າບ້ານອີ່ຫຍັງອັນນີ້? ບ້ານມະເງືອກ. ບ້ານມະເງືອກ. ບ້ານເງືອກ ບ້ານເງືອກເນາະ. ອັນນີ້ບໍ່ ຫ້ວຍຢູ່ທາງລຸ່ມນີ້ບໍ່? ແມ່ນແລ້ວ. ຫ້ວຍຢູ່ໂຕນີ້. ເຂົາເອີ້ນວ່າວັງເງືອກ ວັງເງືອກນະເນາະ. ວັງເງືອກ ວັງເງືອກເດ້. ບ້ານວັງເງືອກເນາະ ມາຈາກຊື່ໂຕນີ້ແຫຼະ. ມີເງືອກອີ່ຫຼີບໍ່ຢູ່ນີ້? ອ້າວ ເງືອກອີ່ຫຼີ. ໂອ້ ເຄີຍເຫັນບໍ່ເຈົ້າເງືອກນັ້ນ? ສະໄໝໃດ ດຽວນີ້ບໍ່ເຫັນໜຶ່ງ. ໂອ້ ພໍ່ແມ່ເວົ້າປັນຟັງບໍ່? ເປັນໂຕແນວໃດເງືອກນະ ເຄີຍເຫັນບໍ່? ເຂົາເຄີຍເຫັນຈັກແນວເລີ. ເຂົາມັນມີຫອນບໍ່? ເຮົາກໍຍັງນ້ອຍເນາະ. ເຂົາເອີ້ນເງືອກເງືອກເລີຍ ກໍເລີຍວ່າເອີ້ນຊື່ຕາມຊື່ພໍ່ແມ່ພາເອີ້ນເລີຍ. ເອີ້ນວ່າບ້ານໃໝ່ວັງເງືອກ. ເອີ້ນວ່າບ້ານວັງເງືອກ ວັງເງືອກເລີຍເນາະ. ເອີລະ ເຮັດໄຮ່ບໍ່ທາງນີ້ອີ່ແມ່? ເຮັດໄຮ່ ເອີ ເຮັດໄຮ່ ເຮັດນາໜຶ່ງ. ມີນານຳເນາະ. ເຮັດນາມັນບໍ່ກຸ້ມ. ມັນບໍ່ກຸ້ມກິນແມ່ນບໍ່? ໂອ້ ແຖວນີ້ນາ ເບິ່ງລະນາໂນນນີ້ ໂອ້ ກຸ້ມກິນນະ. ໂອ້ ພີ່ນ້ອງນີ້ ປີ 2-3 ປີຫຼັງນີ້ເປັນແຖວນີ້ ແຕ່ມາດຽວນີ້ບໍ່ເປັນແລ້ວເນາະ. ໂອ້ ປະແທ້ເຈົ້າກໍເນາະ. ປະ ເຮັດໄຮ່ເອົາ. ບໍ່ມີລົດບໍ່ມີລາງ. ບໍ່ມີລົດມີລາງ ເຮັດຍາກເນາະ. ໃຄແຕ່ບໍ່ທຸກງ່າຍເນາະ. ທຸກຍາກ. ຄັນທຸກງ່າຍແລ້ວ ໂອ້ ບໍ່ແຮງ ບໍ່ມີເງິນໃຄແນ່. ອັນນີ້ທຸກຍາກ. ເອີ ທຸກຍາກ. ຢອກເດີ. ໂອ້ ດຸເນາະ ໄທເຈົ້າເນາະ ເຮັດໄຮ່ເຮັດສວນພ້ອມ ພີ່ນ້ອງ ຜູ້ສວນແຄມໆເຮືອນນີ້. ເອີ ອັນນີ້ກໍມາຫາຜັກອີ່ຕູ່ ໄປໃສ່ເພີເລີນີ້. ໃສ່ໜໍ່ໄມ້ກະແສນ. ໂອ້ ແກງໜໍ່ໄມ້ກະແສນ. ໂອ້ ມີໜໍ່ໄມ້ກະແສນເນາະ ແຖວນີ້ເນາະ. ເອີ ລູກໃພ້ໄປເອົາຢູ່ບ້ານນ້ຳຮູ. ໂອ້ ໄປເອົາບ້ານນ້ຳຮູ. ນ້ຳຮູນີ້ຫຼາຍເນາະ. ຫຼາຍອະ. ເອີ ພຸ້ນພີ່ນ້ອງນີ້ ເພິ່ນໄດ້ຜັກອີ່ຕູ່ເນາະ ຜັກອີ່ຕູ່ ຜັກນາງຕູ່ ພີ່ນ້ອງເອີຍ. ເອີ ແລ້ວກະຕອນແລງໆມາ ມາຂໍກັນເນາະ. ນີ້ຜູ້ເຮັດສວນນີ້ ຜັກອີ່ຕູ່ຫຼາຍນີ້ ຜັກໝີ່ຊີຊໍຫຼາຍເນາະ. ເຮືອນໃກ້ໆນີ້ກໍມາຂໍແນວນັ້ນໄດ໋ພີ່ນ້ອງເອີຍ. ຂໍບໍ່ໄດ້ຊື້ ບໍ່ໄດ້ແລກ ບໍ່ໄດ້ຫາອີ່ສັງເນາະ. ອັນນີ້ແຫຼະບ້ານວັງເງືອກ ບ້ານວັງເງືອກ ອັນນີ້ພີ່ນ້ອງເອີຍ. ບ້ານວັງເງືອກ ວັງເງືອກເນາະ. ແມ່ນວັງເງືອກ ວັງເງືອກ ວັງເງືອກແລ້ວພາສາຜູ້ໄທ ວັງເງືອກ. ເອີ ຊາວໄທຊິວັງເງືອກ. ແມ່ນໆໆ. ອ້າວ ບອຍກໍບອຍ ຕາແຫຼະ. ນີ້ຄືໝູ່ບ້ານໃນຊົນນະບົດ. ໂອ້ ເລີ່ມຊິປຸກເຮືອນແລ້ວທາງນັ້ນເນາະ ຊິຕັ້ງເຮືອນແລ້ວເດ້ພີ່ນ້ອງເອີຍ. ນີ້ມີເສົາມີຫຍັງແລ້ວ. ຂ້ອຍມາປະມານ 3-4 ປີ 4 ປີ 5 ປີຄືນຫຼັງ ເພິ່ນຍັງບໍ່ທັນຕັ້ງເຮືອນເທື່ອ ດຽວນີ້ເລີ່ມຕັ້ງເສົາແລ້ວ. ອັນນີ້ເປັນໝູ່ບ້ານແຄມທາງເນາະ ໃນຊົນນະບົດນີ້ລະ. ເສັ້ນທາງເພິ່ນກໍຖືວ່າເພິ່ນປັບປຸງເພິ່ນແປງແດ່ລະ ກໍຊິສະດວກສະບາຍ. ໂຕນີ້ຄືຊິແມ່ນເລົ້າເຂົ້າເພິ່ນໝົດ ໂຕນີ້ເປັນເລົ້າເຂົ້າຂອງຊາວບ້ານໝົດ ຕັ້ງຢູ່ທັງສອງຟາກທາງພີ່ນ້ອງ. ບ້ານກໍຈະຍາວໆເຂົ້າໄປທາງດ້ານໃນ. ຊື່ຂອງໝູ່ບ້ານນີ້ກໍຈະມາຈາກຫ້ວຍເນາະ ຫ້ວຍຢູ່ທາງລຸ່ມນີ້ເຂົາເອີ້ນວ່າວັງເງືອກ ວັງເງືອກ ເລີຍຕັ້ງຊື່ບ້ານວ່າເປັນບ້ານວັງເງືອກ. ໂອ້ ສະບາຍແລ້ວບັດນີ້ເນາະ ບໍ່ໄດ້ໄປຕັກນ້ຳຢູ່ຫ້ວຍຢູ່ຮ່ອງແລ້ວ ບັດນີ້ໄດຂຶ້ນມາຮອດເຮືອນເລີຍ. ນີ້ພີ່ນ້ອງ ສະດວກສະບາຍເດ້ດຽວນີ້ໄດ໋. ໃນສະໄໝແຕ່ກ່ອນລະແມ່ນເພິ່ນຈະໄປຕັກນ້ຳຢູ່ນ້ຳເຊ ຢູ່ບ່ອນຕ່າງໆພຸ້ນແຫຼະ. ສະບາຍເນາະພໍ່ເຖົ້າເນາະ ດຽວນີ້ເນາະ. ເອີ ຄັກຫຼາຍພີ່ນ້ອງເອີຍ ພຸ້ນ ເປີດນ້ຳ ສຽບໄຟແລ້ວກໍຂຶ້ນມາແລ້ວເນາະ ບັດນີ້ເນາະ. ເອີ ແລ້ວໆ ອັນນີ້ນ້ຳສ້າງບໍ່ ນ້ຳບາດານບໍ່? ນ້ຳຫ້ວຍ ນ້ຳຫ້ວຍ ເອົາໄດປຸ້ມຫ້ວຍເລີຍ. ເອີ ສະບາຍນະພໍ່ເນາະ. ໂອ້ ແລ້ວໆ ບັດນີ້ ອັນນີ້ແມ່ນບ່ອນອາບນ້ຳໂຕນີ້ເນາະ. ເອີ ຄັກ ມີໄຟນີ້ ໄຟຟ້າຮອດເຮືອນແລ້ວ ສະດວກສະບາຍແລ້ວບາດນີ້. ພຸ້ນ ໂອ້ ຈະໂດຍບໍ່? ໂອ້ ກິນເຂົ້າກັບອີ່ຫຍັງພໍ່? ໂອ້ ຈ່າບັງ ຈ່າບັງ ຈ່າບັດຈ່າບາຍໄປແລ້ວເນາະ. ເອີ ພີ່ນ້ອງ ເອີ ກຳລັງກິນເຂົ້າ ກິນເຂົ້າກັບຫອຍ. ໂອ້ ຫອຍອັນນັ້ນອີກ ແຊບເອີຍນີ້. ຫອຍຂົມ ຫອຍຂົມບໍ່? ຫອຍຂົມບໍ່ ຫອຍອັນນັ້ນນີ້? ຫອຍເລື່ອຍ ຫອຍເລື່ອຍ. ໂອ້ ຫອຍຂົມ ຫອຍເລື່ອຍ ຫອຍຫອມ ຄົບໝົດເລີຍພີ່ນ້ອງເອີຍ. ອ້າວ ນີ້ແຫຼະບັນຍາກາດຍາມແລງ ຫຼັງຈາກມາແຕ່ໄຮ່ແຕ່ສວນ ກໍຫາໜໍ່ໄມ້ໜໍ່ມັນມາພ້ອມ. ຫຼັງຈາກນັ້ນລະກໍມາປັນກັນຢູ່ສູ່ກັນກິນເດ້. ນີ້ ອັນນີ້ຄືວິຖີຊີວິດຂອງເຜົ່າບຣູ ບຣູຕີໃນຊົນນະບົດພີ່ນ້ອງເນາະ. ໂອ້ ສະແດງວ່າມີງານເດ້ນີ້ເນາະ ເຫັນເລົ້າໄຮ່ເຕັມຢູ່ນີ້. ໂອ້ ເຮັດງານບໍ່? ບໍ່ ເຍົາບໍ່? ເອີ ຫຼິ້ນຊື່ ໂອ້ ກິນຫຼິ້ນ. ໂດຍ ໂອ້ ກິນມ່ວນຊື່ນ. ເອີ ນີ້ພີ່ນ້ອງ ໄຮ່ເຕັມຢູ່ທາງເທິງພຸ້ນ ສີ່ໄຮ່. ໂອ້ ເມົາເຫຼົ້າໄຮ່ນີ້ກົວໄປທາງໃດນີ້ໄດ໋. ແມ່ນແລ້ວ. ເອີ ໂອ້ ໂຕນີ້ປຸກຮ້ານຂາຍເຄື່ອງບໍ່? ນີ້ພີ່ນ້ອງ ມີຮ້ານຂາຍເຄື່ອງຢູ່ເດີນີ້ເດີ. ກາຍໄປກາຍມາໃນຊົນນະບົດນີ້ ຮ້ານອີ່ພໍ່ເພິ່ນນີ້ຂາຍເຄື່ອງ. ໂອ້ ພຸ້ນພີ່ນ້ອງ ມີຊາກເຂົ້າເບືອຢັນເຮືອລົບເນາະ ພໍໄດ້ຊື້ພໍໄດ້ຂາຍຢູ່ເດ້ເນາະ. ມີເກືອ ໝາກເຜັດ ແປ້ງນົວ ມີໄຂ່ ມີກະທອກກະທຽມ ຄົບເລີຍພີ່ນ້ອງເອີຍ ຢູ່ໃນນີ້. ນີ້ມີຕູ້ແຊ່ ມີຕູ້ເຢັນພ້ອມ. ຫາຍຫ່ວງວ່າຊິບໍ່ໄດ້ກິນນ້ຳເຢັນພີ່ນ້ອງເນາະ. ນີ້ເປັນໝູ່ບ້ານແຄມທາງໃນຊົນນະບົດນີ້. ອັນນີ້ຈະເປັນ ເຂົາເອີ້ນວ່າປ້ຳນ້ຳມັນເນາະ ປ້ຳນ້ຳມັນບູຮານ. ປ້ຳນ້ຳມັນບູຮານເນາະ ກໍຈະມີຂາຍນ້ຳມັນແອັດຊັງ ນ້ຳມັນກາຊວນນະນີ້. ອັນນີ້ແອັດຊັງ ອັນນີ້ກາຊວນໂຕນີ້ເນາະ. ມີເບັນຊິນ ດີເຊວ ຄົບເລີຍເນາະ. ກໍເພິ່ນຈະເອົາມາແຕ່ທ່າບົວວິລະ ກໍຈະເປັນເມືອງບົວລະພາ ແລ້ວກໍຈະມາຮ່າຍໃສ່ກະຕຸກຂາຍ. ຕຸກໜຶ່ງນີ້ແພງບໍ່? ຂາຍນີ້ຕຸກເທົ່າໃດ? ໂອ້ 45,000 ກີບເນາະ. ໂອ້ ຕຸກໜຶ່ງ 45 ຖ້າຂາຍຢູ່ໃນເມືອງກໍຈະປະມານ 33 34 ພັນກີບ. ມາຢູ່ນີ້ 45,000 ກໍຖືວ່າບໍ່ແພງ. ໄລ່ໃສ່ ຄິດໃສ່ຄ່າລຸຍຫ້ຽນໃນການເດີນທາງ ເພື່ອຈະນຳນ້ຳມັນມາຂາຍຢູ່ໃນເຂດຊົນນະບົດ ກໍຖືວ່າພໍສົມຄວນນະພີ່ນ້ອງເອີຍ. ເນາະ ຕໍ່ 1 ລິດ ເຂົາເຈົ້າຈະມາຮ່າຍໃສ່ກະຕຸກ ຈັ່ງຊິຂາຍ. ອັນນີ້ເອີ້ນວ່າປ້ຳນ້ຳມັນຢູ່ໃນຊົນນະບົດ ຫຼືວ່າປ້ຳນ້ຳມັນຊຸມຊົນເນາະ. ກໍດີແລ້ວທີ່ວ່າຍັງມີນ້ຳມັນເຕີມ ເວລາເຮົາເດີນທາງໄປເຂດຊົນນະບົດ ເຮົາມີນ້ຳມັນເຕີມ ຄືຈັ່ງຊີ້ກໍຖືວ່າໂອເຄໄດ໋ພີ່ນ້ອງເອີຍ. ບ້ານນີ້ຈະເລິກໆເຂົ້າໄປແນວນັ້ນເນາະ. ຍາວເຂົ້າໄປທາງເທິງພຸ້ນອີກ. ໂອ້ ນີ້ພີ່ນ້ອງ ເລາະໆໄປນີ້ມີແຕ່ເຮືອນແປ້ນເນາະແຖວນີ້ເນາະ. ໂອ້ ສະດວກສະບາຍພີ່ນ້ອງ ມີແຕ່ເຮືອນແປ້ນໝົດ. ຫັ້ນ ທາງນັ້ນຕະຫຍັງນະ ຕະວິງ ອະນວກ ອະນວກເນາະ. ຕະອະນວກ. ນີ້ພີ່ນ້ອງ ຕະນວກ. ນີ້ພໍ່ເຖົ້າເຮັດຫຍັງຢູ່ເທິງ? ສານກະຍັງ. ໂອ້ ຢູ່ທາງລຸ່ມ ຕະອະນວກເນາະ. ອະນວກຕວກເສຍ. ຕະຊາດຊາດເລີຍເດ້ນີ້ເລີຍ. ນີ້ພີ່ນ້ອງ ກຳລັງຕະອະນວກພີ່ນ້ອງເນາະ. ສານໃຫ້ລູກໃພ້ໄປຊ້ອນປາ. ສານສະລິງ ໃຫ້ຊ້ອນປາ. ຊ້ອນປູຊ້ອນປາເນາະ. ຢູ່ຫ້ວຍຢູ່ຮ່ອງ ພໍໄດ້ຢູ່ໄດ້ກິນຍາມນີ້ເນາະ. ອັນນີ້ຄືເຄື່ອງມືຫາປາຂອງຜູ້ຍິງ. ຜູ້ຍິງເຮັດຈັ່ງຊີ້ ຜູ້ຍິງມີສານສະວິງ. ແມ່ນລະ. ນີ້ແຫຼະພີ່ນ້ອງ ຄືວຽກຂອງຜູ້ຍິງ. ອະນວກຕວກເສຍ ແມ່ນອະນອກຊອກບວຍເດ້. ພາສາພາກໃຕ້ເຂົາເອີ້ນວ່າອະນອກຊອກບວຍ. ອະນວກຕວກເສຍອັນນີ້ເນາະ. ອັນນີ້ອະນວກຕວກເສຍ. ອັນນ້ອຍໆນີ້ກໍເປັນບໍ່? ຊ້ອນເປັນບໍ່? ເປັນເດີ. ເປັນເນາະ. ຮຽນຊ້ອນແລ້ວເນາະ. ເກັ່ງໝົດເອີຍນີ້ເນາະ. ຈະເອ ສອງອ້າຍນ້ອງບໍ່ນີ້? ສອງອ້າຍນ້ອງບໍ່? ລູກອ້າຍລູກນ້ອງ. ໂອ້ ລູກອ້າຍລູກນ້ອງ. ນີ້ ອັນນີ້ຄືອາວຸດຫາກິນຂອງເຂົາເຈົ້າພີ່ນ້ອງເນາະ ໄປຊ້ອນປູຊ້ອນປາ ຊ້ອນໜ້ຽວ ຊ້ອນກົບ ກຸ້ງຫອຍປູປາຢູ່ໃນນີ້ແຫຼະ. ຫຼືວ່າໄດ້ໝົດເນາະ. ໂຕນີ້ຄືວຽກຂອງຜູ້ຍິງພີ່ນ້ອງ ປະມານນີ້ ຄັນວຽກຂອງຜູ້ຍິງ. ຄັນວຽກຂອງຜູ້ຊາຍກໍຄືພໍ່ເຖົ້າເພິ່ນເຮັດຢູ່ເທິງ. ອູ້ຍ ຂໍອະນຸຍາດເບິ່ງເດີພໍ່ເຖົ້າເດີ. ຊິເລີ ເຮັດແລ້ວບໍ່ກະຍັງ ຫຼືວ່າຍັງ? ໂອ້ ກຳລັງກຽມຕອກເນາະ. ແມ່ນ. ກ່ອນຊິສານໄດ້ກໍຕ້ອງກຽມຕອກກຽມຫຍັງກ່ອນເນາະ. ອັນນີ້ຄືວຽກຂອງຜູ້ຊາຍ. ແມ່ນ. ກໍຄືສານກະຕ່າກະຍັງກະບຸງ. ຈັກໜ້ອຍໃກ້ຊິຮອດຍາມຮູດເຂົ້າຮູດນ້ຳແລ້ວເນາະ. ຕ້ອງກະກຽມໄວ້ພີ່ນ້ອງ. ອັນນີ້ຄືວິຖີຊີວິດ. ພຸ້ນ ທາງນັ້ນກຳລັງມາແຕ່ເຮັດວຽກເຮັດງານເນາະ ຂີ່ລົດໄຖຕອກໆມາແລ້ວພຸ້ນ ທາງນັ້ນ ທາງສວນມັນຕົ້ນເນາະ. ໂອ້ ພີ່ນ້ອງ ນີ້ຄືວິຖີຊີວິດຍາມແລງໆເນາະ. ຕອນບັນຍາກາດ 4-5 ໂມງແລງເນາະ ຊາວບ້ານເພິ່ນກໍເລີ່ມມາແຕ່ທາງໄຮ່ທາງສວນແລ້ວນີ້ເນາະ. ບັນຊວນ ພຸ້ນ ມາແຕ່ໄຮ່ເນາະນີ້ເນາະ. ໂຕ ມາແຕ່ໄຮ່ແຕ່ສວນ ເອົາໄມ້ມາພ້ອມເນາະ. ພຸ້ນ ໂອ້ ໄປຮັບຈ້າງບໍ່ ຫຼືວ່າໄປເອົາແຮງກັນອັນນີ້? ເອົາແຮງກັນ. ເອົາແຮງເນາະ ສະບາຍມື້ໜ້າເນາະ. ໂອ້ ນີ້ພີ່ນ້ອງ ໂອ້ ຜູ້ຊິໄດ້ໄກ່ໂອກມາພ້ອມ ໄກ່ປ່າບໍ່ມາຫາມ? ໄກ່ເຮືອນເນາະ ເອົາໄປລ້ຽງບໍ່? ຄັກພີ່ນ້ອງເອີຍ ກະຍັງໃຜກະຍັງມັນເລີຍ. ນີ້ ໄປເອົາແຮງກັນແມ່ນບໍ່? ໂອ້ ແລ້ວລະບໍ່? ຍັງບໍ່? ແລ້ວ ແລ້ວຮຽບຮ້ອຍ. ເສຍຫຍ້າມັນຕົ້ນ. ຫຼາຍຄົນລະແລ້ວໄວເນາະ. ພຸ້ນພີ່ນ້ອງ ນີ້ ອັນນີ້ຄືວິຖີຊີວິດຍາມແລງ ໆ ບໍ່ແຫ້ງເປັນເດືອນເລີຍ. ໂດຍ ໂດຍ ອ້າວ ຂອບໃຈ ຂອບໃຈ. ໂດຍ ໂອ້ ໄປເອົາແຮງ ເອົາແຮງນີ້ກໍຕິບເຂົ້າໃຜຕິບເຂົ້າມັນເລີຍບໍ່? ໂອ້ ເອົາເຂົ້າໄປກິນຢູ່ພຸ້ນ. ບັດອາຫານເດ້? ອາຫານກິນ ຜັກ ກິນໜໍ່ໄມ້. ໂອ້ ບັດບ່າຍໄປຊັ້ນເນາະ. ຈາບັດບ່າຍນະ ຈາອາບັງໄປນັ້ນແຫຼະເນາະ. ຈາອາບັງ. ໂອ້ ໄປເອົາແຮງ. ໄປເອົາແຮງ. ໂອ້ ມື້ໜ້າລະເຂົາໄປຊ່ວຍເຈົ້າບັດນີ້. ໂອ້ ນີ້ມີແຕ່ຕິບເຂົ້າຕິບໜຶ່ງພີ່ນ້ອງ ເພິ່ນກຽມໄປເນາະ ໃສ່ກະຕ່າກະຍັງໄປພີ່ນ້ອງເອີຍ. ນີ້ແຫຼະ ວິຖີຊີວິດໃນຊົນນະບົດກໍຊິປະມານນີ້ ຈະບໍ່ມີການຮັບຈ້າງຮັບບ່າຍອີ່ຫຍັງດອກ ຈະໄປຫາເອົາເຫື່ອເອົາແຮງກັນ ຄືຈັ່ງຊີ້ແຫຼະເນາະ ຕິບເຂົ້າຕິບໜຶ່ງ ແລ້ວກະໃສ່ກະຍັງໄປພີ່ນ້ອງເອີຍ. ຕຸກນ້ຳຕຸກໃນໄປຈັ່ງຊີ້ເດ້ ຄືວິຖີຊີວິດຂອງເພິ່ນໃນຊົນນະບົດ. ນຸ່ງຊົງຢູ່. ອ້າວ ຊື້ເຜລີ ເອົາ ຊື້ຂະໜົມ ເຈີງແກ້ວບໍ່? ເຈີງແກ້ວ ຊື້ຂະໜົມເນາະ. ໂອ້ ຢ່າຖ່າຍໄດ້ບໍ່? ບ້ານເຈົ້າກໍຝົນຕົກທຸກມື້ບໍ່? ເຈົ້າຢ່າຖ່າຍໄດ້ບໍ່? ຕົກຈັກມື້ແລ້ວຝົນນີ້? ຮະ? ຝົນຫາກະເຊົາ ຝົນຫາກະເຊົາ. ໂອ້ ເບິ່ງແນ່ ໜ້າຂ້ອຍເດ້ ໜ້າກະງາມເດ້ ຝົນຫາກະເຊົາ ອ້າຍກະເມົາຫາກະຊວງ. ບໍ່ມີສິດຊວງລະ ບໍ່ມີສິດຊວງ. ຍັງງາມຄືເກົ່າເນາະ. ບໍ່ງາມ. ກິນເຂົ້າກໍຍັງຄືງາມເດ້. ຂ້ອຍກໍຕອບ ສົມມຸດວ່າຂ້ອຍຕອບວ່າກິນເຂົ້າກັບຜົວເດ້. ບໍ່ມີ. ມີລູກຫຼິ້ນນີ້ ກິນເຂົ້າກັບຜົວ. ຂ້ອຍຢອກ. ກິນເຂົ້າກັບແຈ່ວ ໃຫ້ຖ່າຍນະ. ເຂີນບໍ່ ເຂີນບໍ່? ຂ້ອຍບໍ່ໄດ້ອາຍຫຍັງດອກ ຂ້ອຍຫາກໍບີບສິວເຊົ້ານີ້ ເບິ່ງແດ່ ໜ້າກໍແດງຢູ່. ໂອ້ ຄັນມາທັນເອົາແຕ່ຕອນເຈົ້າບີບພຸ້ນ ຕອນເຈົ້າບີບສິວ. ມາບີບເພີບໍ່? ໂດຍ. ເອົາອີກ ຕອບໄວຂະໜາດລະໂດຍເລີຍນະ. ໂດຍເລີຍແຫຼະ. ມາແຕ່ທາງໃດນີ້? ມາແຕ່ ພຸ້ນແຫຼະ ວິລະບູລີພຸ້ນແຫຼະ. ກໍນອນ ສອງຄົນນີ້ບໍ່? ນ້ອງນ້ຽວ ເອີ ສອງຄົນນີ້ແຫຼະ ສາມກັບເຈົ້າ. ບໍ່ຖ່າຍນະ ວ່າແລ້ວ. ສາວຜູ້ໄທ ໜ້າເປັນສິວ. ເຂີນ ສາວຜູ້ໄທນີ້ແຫຼະ ເຂີນກໍເປັນຕາຮັກເນາະ. ບໍ່ແມ່ນ ເປັນຕາແພງເດ້ພີ່ນ້ອງເອີຍ ສິວເຕັມໜ້າຢູ່ເນາະ. ສາວຜູ້ໄທ ເອີຍ ເຈົ້າກໍເນາະ. ທາງສະບາຍເນາະ ທາງສະດວກສະບາຍເນາະ. ສະບາຍແຕ່ນີ້ມານີ້ເດ້. ເອົ້າ ແຕ່ນີ້ ແຕ່ນີ້ ເຈົ້າເຫັນແລ້ວພຸ້ນເລີຍພຸ້ນນະ. ຍັງ. ໂອ້ ຈະບໍ່ໄປກໍໄດ້. ເອີ ກໍໄດ້ ລົດອ້າຍມັນລົດສູງ. ເອົ້າ ລົດສູງກໍໄດ້ ລົດຕ່ຳຄືລົດອ້າຍນີ້ແລ້ວແມ່ນບໍ່? ໄດ້ບໍ່? ກໍໄດ້ ແຕ່ມັນມື່ນເນາະ ຄົນຫາກໍເຊົ້າ. ໂອ້ ມັນຍາກວ່າຊັ້ນຊະ. ທາງຂີ້ຕົມເດ້. ຂີ້ຕົມສ່ຳໃດ? ເລິກ ພຽງຫົວເຂົ່າບໍ່? ມັນບໍ່ແມ່ນ ມັນເປັນຂີ້ຕົມ. ໂອ້ ແບບຂີ້ຕົມອັນນັ້ນ ມັນມຶນໆບໍ່? ໂອ້ຍ ຕາຍໂລດ. ຂີ້ຕົມຕິດ ຕິດຕີນ. ໄປເລກເປັດປາດເລີຍແມ່ນບໍ່? ແມ່ນແຫຼະ ຂ້ອຍໄປມື້ນັ້ນຂ້ອຍຈະຢື້ໃຫ້. ຈີມບໍ່? ໄດ້ຈີມບໍ່? ລົ້ມສາມເທື່ອ. ມື້ນັ້ນນະ ຈົນລົ້ມເນາະ. ມື້ເຂົ້າພັນສາ ເອີຍ ບໍ່ ແມ່ນ ເຮັດແນວເລີ ຊຸມເຮົາຊິໄປໄດ້ຊັ້ນນະ. ມື້ວັນທີ 28 ຊິໄປ. 28 ບໍ່? ໄປໄດ້. ໄດ້ເນາະ. ແຕ່ກໍລຳບາກ. ລຳບາກບໍ່? ເອົາ ປະມານບໍ່ຮູ້ ແຕ່ນີ້ຫາເມືອງນີ້ຈັກຊົ່ວໂມງ? ແລ້ວຝົນຕົກໃນນີ້ຊິ ແມ່ນແຫຼະ ແລ້ວ 2 ຊົ່ວໂມງພຸ້ນແລ້ວ. 2 ຊົ່ວໂມງຮອດເນາະ. 2 ຊົ່ວໂມງຮອດເມືອງ. ດຽວນີ້ຈັກໂມງ? ລົດເຈົ້າບໍ່ເປັນຫຍັງຕິ ລົດໄອ້ຕຸກ. ລົດອ້າຍກໍ ໂອ້ ຕິດຕີນຄືກັນນະ. ຈູງເອົາ ເຈົ້າກໍ. ໂອ້ ມັນຊິໄປຈູງໄດ້ລົດສອງຄັນ ເຈົ້າຊິໄປຈູງຊ່ວຍບໍ່? ບໍ່ແລ້ວ ເຈົ້າຄົນລະຄັນເດ້. ເອົ້າ ຄົນລະຄັນກໍຊ້ອນ. ເຈົ້າກໍຊຸກທາງຫຼັງ. ຊຸກ. ເນາະ. ເອົ້າ ມີຊຸກຂ້າງຫຼັງກໍດຶງທາງໜ້າ. ເປັນໃດຕາດຊຽງລືດຽວນີ້ງາມບໍ່? ຂ້ອຍບໍ່ໄດ້ໄປເດ້. ເອົາ ບໍ່ໄດ້ໄປເລີຍບໍ່? ໄປແຕ່ປີກາຍນີ້. ເອີ ເປັນຫຍັງຄືບໍ່ໄປ? ຍາມຝົນນີ້ນະ. ແມ່ນບໍ່? ແມ່ນອົກ ຫັກ ຍາມຝົນນ້ຳແຫ້ງຫຼາຍ. ອົກຫັກທີ່ຕາດຊຽງລືບໍ່จ๊ະ? ບໍ່ ບໍ່ເຄີຍມີດອກ. ມີຜູ້ບ່າວໂສດ. ໂສດ ໂສດຕະຫຼອດປີ ໂສດຕະຫຼອດມື້ ໂສດທຸກມື້. ໂສດຕະຫຼອດການບໍ່? ໂສດຫຼາຍປີແລ້ວ. ໂສດຫຼາຍປີແລ້ວ. ເວົ້າອອກສື່ເລີຍ. 3-4 ປີແລ້ວ. ແຕ່ໂສດ 3-4 ປີນະ. ນີ້ເນາະ ມຸກຫຼາຍເນາະ ສາວເນາະ. ໂອ້ໂຫ ບໍ່ມີ ມຸກມາແຕ່ລະອີ. ມີແຕ່ມຸກເດ້ພີ່ນ້ອງເອີຍ. ຂາຍດີ ມີແຕ່ມັກເນາະ. ບໍ່ມີມຸກ ມີມັກ. ມີແຕ່ມັກ ບໍ່ມີມຸກ. ເອີ ບໍ່ມີມຸກ. ຢ່າຖ່າຍໄດ້ບໍ່ ໜ້າແດງປານນີ້. ບັດເຄື່ອງອັນຍາມຝົນນີ້ໄປເອົາມາແຕ່ຊິເລີ ໄປເອົາເອງອີກ ເຂົາມາສົ່ງຄືເກົ່າ. ເຂົາມາສົ່ງ. ເບິ່ງເລື່ອງມັນແດດພຸ້ນແລ້ວ ຄັນບໍ່ແດດກໍບໍ່ໄດ້ ເນາະ. ຄ່ອຍຂາຍໄປເນາະ ມັນໝົດແລ້ວກໍຄ່ອຍຂາຍໄປ. ໄດ້ຂາຍດີບໍ່ຊ່ວງນີ້? ບໍ່ໄດ້ຂາຍໄປເລີຍ. ເອີ ຊ່ວງໜ້າຝົນເນາະ. ຄ້ານຂາຍນະ. ໂອ້ ຊິເຊົາຂາຍນະ. ຊິເຊົາລະ. ຊິໄປເຮັດອີ່ສັງບັດນີ້? ໄດ້ໄປເຮັດຫຍັງ ນັ່ງຢູ່ໃນຮ້ານ. ນັ່ງຢູ່ໃນຮ້ານນີ້ແຫຼະ. ໂອ້ ກໍພໍໄດ້ຂາຍຢູ່ເດ້ ເມື່ອກີ້ກໍມີຄົນມາຊື້ຢູ່ເດ້. ເກັບ 5 ເກັບ 10 ຫັ້ນແລ້ວ. ແຕ່ຂ້ອຍໃສ່ກວ່າຫັ້ນເດ້ຊະ. ເຈົ້າໃສ່ກວ່ານັ້ນອີກ ເຈົ້າໃສ່ເທົ່າໃດ?